ແຕ່ກ່ອນເຮືອນເຂົາເຈົ້າກໍຊິເປັນຊົງແບບນີ້ ຕອນເຂົາເຂົ້າມາຢູ່ທຳອິດ ຕອນຍັງບໍ່ມີຫົນທາງເຂົ້າມາພີ່ນ້ອງ ເປັນເຮືອນຝາກະແຕະພີ່ນ້ອງ. ອັນນີ້ຄືຈຸດເລີ່ມຕົ້ນຂອງການໃຊ້ຊີວິດຄູ່ຂອງເຂດຊົນນະບົດ. ນີ້ຄືສ້ວມ ຫຼືວ່າຫ້ອງວິດຫ້ອງຖ່າຍເພິ່ນພີ່ນ້ອງເນາະ. ບັດນີ້ກໍບໍ່ໄດ້ແລ່ນເຂົ້າປ່າແລ້ວ. ກາບທັກທາຍສະບາຍດີ ສະຫວັດດີພໍ່ແມ່ພີ່ນ້ອງເໝິດສູ່ຜູ້ສູ່ຄົນຄືເກົ່າ. ຍິນດີຕ້ອນຮັບທຸກຄົນເຂົ້າສູ່ຊ່ອງບ່າວໂນດພາເລາະພີ່ນ້ອງ. EP ນີ້ບ່າວໂນດຢູ່ທີ່ບ້ານທ່າແດງນະ. ບ້ານທ່າແດງນີ້ເປັນໝູ່ບ້ານໜຶ່ງທີ່ວ່າໃຫຍ່ພີ່ນ້ອງ. ດຽວບ່າວໂນດຈະມາຣີວິວອີກຄຸ້ມໜຶ່ງໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງ. ຫຼາຍໆຄົນມານີ້ອາດຈະບໍ່ໄດ້ຖ່າຍທຳໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງ. ດຽວມື້ນີ້ບ່າວໂນດຈະມາຖ່າຍທຳໃຫ້ເບິ່ງເນາະ. ກ່ອນທີ່ເຮົາຈະເຂົ້າໄປບ້ານທ່າແດງນີ້ ດຽວບ່າວໂນດຈະມາຖ່າຍທຳຮ້ານຂາຍເຄື່ອງຢູ່ທີ່ບ້ານທ່າແດງ. ອັນນີ້ຄືເຈົ້າຂອງເພິ່ນນະ. ສ່ວນຫຼາຍເພິ່ນກໍຂາຍເປັນສິນຄ້າໄທ, ສິນຄ້າຫວຽດນາມ ແລ້ວກໍສິນຄ້າລາວນະ. ອັນນີ້ ໂອ້ ອັນນີ້ເປັນສິນຄ້າໄທເດີພີ່ນ້ອງ ເຫັນບໍ່? ນີ້ ໂຕໄທເປີເຈີເລີຍ ຈະເປັນຂະໜໍ່ນະ. ຢູ່ທາງນີ້ເພິ່ນຈະໃຊ້ອັນນີ້ ບາງຄົນເພິ່ນຈະໃຊ້ແປ້ງນົວ ບາງຄົນເພິ່ນຈະໃຊ້ຂະໜໍ່ນະ ໃນການປຸງແຕ່ງອາຫານຕ່າງໆ. ແຕ່ວ່າມາໃນປັດຈຸບັນນີ້ກະຂະໜໍ່ນີ້ໜ້າຈະຂາຍດີ. ເຄື່ອງຂອງທີ່ເພິ່ນຂາຍນີ້ມີສິນຄ້າໄທ ສິນຄ້າລາວ ແລ້ວກະເປັນຮ້ານແປງລົດໄປພ້ອມ. ອັນນີ້ຈະເປັນສິນຄ້າລາວພີ່ນ້ອງ. ແກ່ນໃນຕາເວັນ ແກ່ນໃນຕາເວັນ ຂາຍຢູ່ລາວນີ້ ໂຕງຊື່ລາວເລີຍນະ. ແຕ່ກໍມີສິນຄ້າຫວຽດເດີ ເປັນເປັບຊີ ເປັນເຄື່ອງດື່ມ ປົນເປກັນໄປ ມີຫຼາຍໆປະເທດຢູ່ໃນຮ້ານດຽວພີ່ນ້ອງເນາະ. ເປັນຮ້ານນ້ອຍໆ ເປັນມິນິມາເກັດນ້ອຍໆ ພີ່ນ້ອງ ມິນິນ້ອຍໆ ແຫຼະ ທີ່ວ່າຂາຍຢູ່ໃນຊຸມຊົນ ຢູ່ໃນບ້ານອັນທ່າແດງເນາະ. ອັນນີ້ຄືເຈົ້າຂອງຮ້ານເພິ່ນ. ເງິນຫວຽດກໍເອົາບໍ່ທາງນີ້? ເອົາແຕ່ເງິນລາວບໍ່? ເອີ ເອົາແຕ່ເງິນກີບເນາະ. ຄິດວ່າໃຊ້ເງິນຫວຽດນຳ ເຫັນພໍ່ຄ້າຫວຽດມາຕະຫຼອດ. ເວລາເຈົ້າໄປຊື້ເຄື່ອງມາຂາຍ ໄປຊື້ຢູ່ເຊໂປນບໍ່? ເອີ ໄປຊື້ຢູ່ເຊໂປນ. ໄດ້ຂາຍດີຢູ່ເນາະ ເພາະວ່າຄົນໄກທາງຫຼາຍ. ບາງຄຳເພິ່ນອາດຈະບໍ່ເຂົ້າໃຈ ເພາະວ່າເພິ່ນເປັນຄົນຊົນເຜົ່າບຣູ ຊົນເຜົ່າຕຣີແມ່ນບໍ່? ທາງນີ້ເຂົາເຈົ້າເວົ້າພາສາຊົນເຜົ່າກັນພີ່ນ້ອງເອີຍເນາະ. ເອົ້າ ອັນນີ້ກໍຄືຮ້ານນ້ອຍໆທີ່ຢູ່ໃນຊຸມຊົນນະ ເປັນຮ້ານຂອງຊຳນະ ເປັນຮ້ານຂອງຊຳ ເປັນຮ້ານມິນິນ້ອຍໆ ມິນິມາດນ້ອຍໆ ພີ່ນ້ອງເອີຍເນາະ. ນີ້ແຫຼະກໍຄືຮ້ານຄ້າຂາຍຢູ່ໃນຊຸມຊົນລາວເຮົາ ປະມານນີ້. ເອົາ ດຽວບ່າວໂນດຈະພາພໍ່ແມ່ພີ່ນ້ອງຍ່າງເລາະໆເບິ່ງໝູ່ບ້ານເພິ່ນ. ບ້ານທ່າແດງນີ້ເປັນໝູ່ບ້ານທີ່ວ່າໃຫຍ່ພໍສົມຄວນເດ້ພີ່ນ້ອງເອີຍ. ເວລາຊາວບ້ານເຂົາເຈົ້າຢູ່ ເຂົາກໍຢູ່ຕາມເສັ້ນທາງທີ່ວ່າຈະເຂົ້າໄປຈຸດຊຸມພະບັງນີ້ແຫຼະເນາະ. ແຕ່ວ່າບັນຍາກາດຢູ່ໝູ່ບ້ານນີ້ເຂົາດີພີ່ນ້ອງ ເພາະວ່າໝູ່ບ້ານເຂົາເຈົ້ານີ້ຢູ່ທ່າມກາງຂຸນເຂົາເນາະ. ເວລາເຂົາເຈົ້າເຮັດເຮືອນເຮັດຊານ ເຂົາກໍເຮັດເຮືອນຕາມຂຸນເຂົາໄປແຫຼະພີ່ນ້ອງເນາະ ເລາະລຽບຕາມເສັ້ນທາງໄປແຫຼະ. ທາງຫຼັງບ້ານຈະເປັນວິວຫຼັກລ້ານເນາະ ຈະເປັນພູເຂົາຫີນປູນນະ ເປັນພູເຂົາຫີນປູນ ທີ່ວ່າຍັງບໍ່ມີໂຮງຈັກໂຮງງານເຂົ້າມາເດີພີ່ນ້ອງ. ທາງເຂດນີ້ຈະຢູ່ແບບທຳມະຊາດເນາະ ເພິ່ງພາທຳມະຊາດເກືອບໆວ່າ 100% ນະ. ບາງເຮືອນກໍມີໄຟຟ້າເຂົ້າ ບາງເຮືອນກໍບໍ່ມີພີ່ນ້ອງ. ແຕ່ວ່າໄຟຟ້າຢູ່ບ້ານເພິ່ນນີ້ດຶງເຂົ້າມາໝົດແລ້ວພີ່ນ້ອງເນາະ ມາຮອດບ້ານເພິ່ນໝົດແລ້ວ ຕ່າງແຕ່ວ່າເພິ່ນຍັງບໍ່ທັນໄດ້ດຶງເຂົ້າເຮືອນເຂົ້າຊານເນາະ. ເວົ້າອີກໜຶ່ງກໍຄືເລື່ອງຊັບສິນເງິນຄຳກໍຍັງບໍ່ທັນພຽງພໍທີ່ວ່າຈະດຶງໄຟຟ້າເຂົ້າພີ່ນ້ອງເອີຍເນາະ. ດຶງເຂົ້າເທື່ອໜຶ່ງກໍປະມານ 10,000 ກວ່າບາດພີ່ນ້ອງເນາະ ປະມານ 10,000 ກວ່າບາດ 7 ຫາ 8 ລ້ານ 9 ລ້ານ ປະມານນັ້ນນະ. ເອົາ ອັນນີ້ກໍຄືບ້ານທ່າແດງພີ່ນ້ອງເອີຍເນາະ ເປັນໝູ່ບ້ານຢູ່ໃນທ່າມກາງຂຸນເຂົາ. ບາງຄົນມາກໍຍັງບໍ່ທັນໄດ້ຖ່າຍທຳໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງ. ບ່າວໂນດກໍບໍ່ໄດ້ເຄີຍຖ່າຍຈັກເທື່ອໃນໂຊນນີ້ພີ່ນ້ອງ ເຄີຍຖ່າຍທຳແຕ່ໂຊນທີ່ວ່າເຂົາເຈົ້າລ້ຽງງົວລ້ຽງຄວາຍເນາະ ຫວ່າງເຂົາອາບນ້ຳພຸ້ນ ໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງ. ແຕ່ວ່າໂຊນນີ້ນີ້ຍັງບໍ່ເຄີຍມີເດີພີ່ນ້ອງ. ເອົາ ດຽວຍ່າງເລາະໆເບິ່ງໝູ່ບ້ານເພິ່ນພີ່ນ້ອງ. ບາງຄົນກໍຊິເປັນເຮືອນຕູບແບບຊີ້ເນາະ ອັນນີ້ຄືເຮືອນຕູບເພິ່ນ ເຮືອນຕູບນ້ອຍໆ ທີ່ວ່າຜູ້ທີ່ວ່າສ້າງຄອບຄົວໃໝ່ ຫຼືວ່າຜູ້ທີ່ບໍ່ມີເງິນບໍ່ມີຊັບ ເຂົາກໍສ້າງແບບຊີ້ຢູ່ໄປກ່ອນພີ່ນ້ອງເອີຍເນາະ. ແຕ່ເມື່ອກ່ອນນີ້ແຮ່ງນ້ອຍກວ່ານີ້ເດ້ພີ່ນ້ອງ ເປັນເຮືອນກະຕ໊ອບກະແຕບກະຕ໊ອບກະແຕບຫັ້ນນະເນາະ. ແຕ່ວ່າມາໃນປັດຈຸບັນນີ້ກໍຖືວ່າໄຄຂຶ້ນ ເພາະວ່າເຂດນີ້ເຂົາເຈົ້າຈະລ້ຽງງົວ ລ້ຽງຄວາຍ ລ້ຽງໝູ ລ້ຽງແບ້ ແລ້ວກໍຂາຍໃຫ້ກັບພໍ່ຄ້າຊາວຫວຽດນາມພີ່ນ້ອງເນາະ. ອັນນີ້ຄືສາຍໄຟນະ ເຂົາເຈົ້າຕໍ່ມາແຕ່ເຮືອນພີ່ນ້ອງເຂົາ ເຂົາ ຂົາເຈົ້າບໍ່ໄດ້ຕໍ່ມາຈາກຫຼັກໃຫຍ່ເນາະ. ເອົາ ຄືເຫັນເຮືອນຊານເຂົາເຈົ້ານີ້ຢູ່ທ່າມກາງຂຸນເຂົາ ພີ່ນ້ອງເອີຍເນາະ. ໄປນີ້ກໍຊິເປັນໄຮ່ເປັນສວນເຂົາເຈົ້າທັງໝົດເລີຍນະ, ໄປນີ້ກໍເປັນໄຮ່ເປັນສວນຂອງຊາວບ້ານເຂົາເຈົ້າ. ນີ້ ທາງເຂດນີ້ບາງເທື່ອເຂົາເວົ້າພາສາລາວບໍ່ເປັນ ເວົ້າພາສາໄທບໍ່ເປັນ ແຕ່ວ່າເຂົາເຈົ້າຟັງເພງໄທ ເພງລາວ ເພງຫວຽດເດີພີ່ນ້ອງເນາະ. ຟັງເພງຢູ່ ເປັນເພງໄທພີ່ນ້ອງເອີຍເນາະ. ແຕ່ກ່ອນເຮືອນເຂົາເຈົ້າກໍຊິເປັນຊົງແບບນີ້ ຕອນເຂົາເຂົ້າມາຢູ່ທຳອິດ ຕອນຍັງບໍ່ມີຫົນທາງເຂົ້າມາພີ່ນ້ອງ ຕອນຍັງບໍ່ມີໄຟຟ້າເຂົ້າມາ ຊາວບ້ານເຂົາເຈົ້າຈະຢູ່ແບບຊີ້ເນາະ. ອັນນີ້ເປັນເຮືອນເກົ່າ ເຮືອນແກ່ແຫຼະ ໄດ້ຢູ່ປະມານ 20 ປີກ່ອນ 30 ປີກ່ອນ ເຂົາຈະຢູ່ແບບຊີ້ເລີຍພີ່ນ້ອງເນາະ. ແຕ່ວ່າມາໃນປັດຈຸບັນນີ້ກໍຄືເຮືອນຊານເຂົາເຈົ້າປັບປ່ຽນໄປຕາມການເວລາຫັ້ນແຫຼະເນາະ ເພາະວ່າຖະໜົນກໍເຂົ້າມາຮອດແລ້ວ ໄຟຟ້າກໍເຂົ້າມາຮອດແລ້ວ ແລະ ສັນຍານອິນເຕີເນັດກະໃກ້ໆວ່າຈະເຂົ້າມາຮອດແລ້ວເນາະ ພີ່ນ້ອງເອີຍເນາະ. ແຕ່ວ່າເຂົ້າມາຮອດກໍຮອດແຕ່ບ້ານໃຫຍ່ ແຕ່ບ້ານນ້ອຍແບບຊີ້ຈະບໍ່ໄດ້ໃຊ້ສັນຍານອິນເຕີເນັດເລີຍນະ. ເອົາ ນີ້ກໍຄືເຮືອນຍຸກເກົ່າເຂົາແບບຊີ້ເລີຍພີ່ນ້ອງເນາະ ເຮືອນຍຸກເກົ່າເຂົາ. ອັນນີ້ຈະບໍ່ມີຄົນຢູ່ນະ ເຖິງວ່າເຮືອນຈະຫຼັງນ້ອຍ ແຕ່ວ່າການຢູ່ທາງນີ້ກໍບໍ່ອຶດແນວຢູ່ແນວກິນພີ່ນ້ອງເນາະ ບໍ່ອຶດຫວ່າງເຮັດໄຮ່ເຮັດສວນ. ສະຖານທີ່ຍັງວ່າກວ້າງຂວາງຫຼາຍ. ອີກ 10 ປີຂ້າງໜ້ານີ້ອາດຈະບໍ່ພຽງພໍກັນ ເພາະວ່າແຕ່ລະຄົນກໍມີລູກມີຫຼານອອກມາ ຄົນໜຶ່ງກໍມີລູກປະມານສີ່ຫ້າຄົນພີ່ນ້ອງເອີຍເນາະ. ອອກມາແລ້ວກໍແຕ່ງງານ ແຕ່ງງານແລ້ວກໍມາຢູ່ແບບຊີ້ແຫຼະນີ້ ເປັນກະຕ໊ອບແບບຊີ້ຢູ່ນີ້ເນາະ. ອອກຈາກພໍ່ຈາກແມ່ມາ ມາສ້າງເຮືອນນ້ອຍໆແບບຊີ້ຢູ່ ແລ້ວກໍໄປເຮັດໄຮ່ເຮັດສວນ. ອີກຕໍ່ໜ້າໄປເນື້ອທີ່ອາດຈະບໍ່ພຽງພໍໃນການເຮັດໄຮ່ເຮັດສວນຂອງຊາວບ້ານເຂົາເຈົ້າ. ຖ້າວ່າເນື້ອທີ່ບໍ່ພຽງພໍ ທາງເຂດນີ້ເຂົາຕ້ອງໄປຫາຮັບຈ້າງແນ່ນອນພີ່ນ້ອງເນາະ. ບາງຄົນກໍຊິອອກໄປຫວຽດ ບາງຄົນກໍຊິອອກໄປອັນນັ້ນພຸ້ນແຫຼະ ບາດນີ້ອອກໄປອັນຕົວເມືອງເນາະ ໄປວຽງຈັນ ໄປນະຄອນໄກສອນ ໄປສະຫວັນນະເຂດພຸ້ນແຫຼະພີ່ນ້ອງເອີຍເນາະ ໄປຫາຮັບຈ້າງນະ. ເອົາ ມັນເປັນເລື່ອງຂອງອະນາຄົດພີ່ນ້ອງ ອັນນັ້ນເນາະ ກໍຍັງບໍ່ຮູ້ວ່າຊິເປັນແນວໃດຕໍ່ໜ້າໄປ. ອັນນີ້ກໍຄືບ້ານທ່າແດງພີ່ນ້ອງເອີຍ ເປັນໝູ່ບ້ານຊົນນະບົດລາວທີ່ວ່າຢູ່ຂ້າງໃນອີ່ຫຼີນະ ຢູ່ຂ້າງໃນ. ໂຊນນີ້ບໍ່ມີໃຜມາຖ່າຍທຳໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງ ເປັນເທື່ອທຳອິດເນາະ. ອັນນີ້ກໍເປັນເທື່ອທຳອິດທີ່ວ່າບ່າວໂນດມາ. ເອົາ ນີ້ ທາງຫຼັງບ້ານເຂົານີ້ຈະເປັນຂຸນເຂົາ ຂຸນເຂົາຫີນປູນ. ສ່ວນຫຼາຍເຮົາມາໃນຊ່ວງນີ້ກໍຄືຊ່ວງຕອນບ່າຍໆແດ່ ຊາວບ້ານເຂົາກໍບໍ່ຄ່ອຍຢູ່ເຮືອນຢູ່ຊານແຫຼະ ຫຼາຍຄົນກໍໄປໄຮ່ໄປສວນ ບາງຄົນກໍຍັງບໍ່ທັນໄດ້ມາພີ່ນ້ອງ ບາງຄົນກໍໄປວຽກໄປງານອື່ນໆເນາະ. ສ່ວນຫຼາຍຄົນມາຖ່າຍຄລິບບໍ່ຄ່ອຍມີປານໃດ ເຂົາຢ້ານ ເຂົາພາລູກພາຫຼານເຂົາຂຶ້ນເທິງເຮືອນຈົນໝົດເລີຍ. ນີ້ ເສົານ້ຳມັນແບບຊີ້ນີ້ ທໍ່ສົ່ງນ້ຳມັນແບບຊີ້ ເຮົາຈະເຫັນຫຼາຍຢູ່ໃນເຂດຊົນນະບົດລາວເຮົາເນາະ ເປັນທໍ່ອັນນີ້ພີ່ນ້ອງ ນີ້ ຍັງມີຫຼາຍ. ອັນນີ້ຄືທໍ່ສົ່ງນ້ຳມັນແຕ່ສະໄໝສົງຄາມໂຮຈິມິນ ແຕ່ສະໄໝສົງຄາມເລີຍ. ເຮືອນຫຼັງນີ້ນີ້ເປັນເຮືອນລູກທີ່ວ່າເຂົາສ້າງຄອບຄົວໃໝ່. ປົກກະຕິທາງເມືອງເຮົານີ້ຈະຂັນຫ້ອງ ຫຼືວ່າເຮັດເປັນຫ້ອງໃຫ້ຢູ່ເນາະ ແຕ່ວ່າຄົນໃນເຂດຊົນນະບົດນີ້ເຂົາຈະເຮັດເປັນຫຼັງໃໝ່ໃຫ້ຢູ່ເລີຍນະ. ແບບຊີ້ນີ້ເຂົາຢູ່ໃກ້ພໍ່ໃກ້ແມ່ເຂົາ ແບບຊີ້ນີ້ເນາະ ເປັນເຮືອນຝາກະແຕະພີ່ນ້ອງ. ອັນນີ້ຄືຈຸດເລີ່ມຕົ້ນຂອງການໃຊ້ຊີວິດຄູ່ຂອງເຂດຊົນນະບົດລາວເຮົາ. ຖ້າວ່າໃຜຢູ່ນຳກັນໄດ້ດົນກະຊິໄດ້ເຮືອນຫຼັງໃຫຍ່ ມີຄອບຄົວທີ່ວ່າດີຂຶ້ນເນາະ. ຖ້າວ່າໃຜຢູ່ນຳກັນໄດ້ບໍ່ດົນກະຊິໄດ້ມ້າງແຫຼະເຮືອນອັນນີ້ນະ. ຖ້າວ່າຢ່າຮ້າງກັນໄປແລ້ວກະປະກັນໄປເລີຍພີ່ນ້ອງ ມ້າງກັນໄປພ້ອມເນາະ ມ້າງເຮືອນມ້າງຊານໄປພ້ອມ ແບ່ງປັນກັນມູນມໍລະດົກ. ອັນນີ້ຈະຄືອັນຫວາຍເດ້ ຫວາຍດິນພີ່ນ້ອງ ນີ້ ຫວາຍດິນຢູ່ທາງນີ້ມີຫຼາຍ. ຢູ່ທາງເຂດນີ້ສ່ວນຫຼາຍເຂົາເຮັດໄຮ່ເຮັດສວນນີ້ ເຂົາໄປແອ້ມສວນ ຫຼືເຮັດຮົ້ວສວນນີ້ ເຂົາຈະບໍ່ໄດ້ຊື້ເຫຼັກກະປູ ຊື້ລວດນະ ເຂົາຈະເອົາໃຊ້ຫວາຍ ໃຊ້ໄມ້ພຸງໄມ້ພາງເອົາໄປມັດເອົາ. ນີ້ຄືຫວາຍດິນ ບ້ານເຮົານີ້ບໍ່ມີເລີຍພີ່ນ້ອງ ຢູ່ທາງເຂດນີ້ຍັງມີຫຼາຍເນາະ ບ້ານເຮົານີ້ບໍ່ມີລະ. ເພິ່ນບໍ່ຢູ່ເຮືອນເດ້ ເພິ່ນເອົາຄັນໄດລົງລຸ່ມແບບຊີ້ເນາະ. ອ້າວ ເຮືອນຊານກໍຄືເຫັນແຫຼະພີ່ນ້ອງເອີຍ ຢູ່ທ່າມກາງຂຸນເຂົາແບບຊີ້ແຫຼະ ເຮືອນຊານເພິ່ນເນາະ. ເວລາເຮົາມາແບບນີ້ກໍ ບັນຍາກາດທາງນີ້ກໍເປັນອີກແບບໜຶ່ງ. ມາຊ່ວງນີ້ກໍຄືຊ່ວງທີ່ວ່າຝົນຢາກຕົກພີ່ນ້ອງເອີຍ ແຕ່ວ່າມືດຄຶ້ມ ແຕ່ວ່າຝົນບໍ່ຕົກນະ ມືດຄຶ້ມຢ່າງດຽວເລີຍ. ໄມ້ຢູ່ກ້ອງຕະຫຼາດນີ້ເພິ່ນບໍ່ໄດ້ຂາຍເດ້ ເພິ່ນຈະເອົາໄວ້ເຮັດເຮືອນເຮັດຊານເພິ່ນ ເພາະວ່າລູກຫຼານເພິ່ນຍັງຫຼາຍ. ທາງເຂດນີ້ນີ້ໄມ້ກຳລັງແພງພີ່ນ້ອງ ສະນັ້ນລະເຂົາເຈົ້າຈະບໍ່ຂາຍໄມ້ ເຂົາ ຂົາຈະເອົາມາໄວ້ເຮັດເຮືອນເຂົາ ເຮັດຊານເຂົາ ເຂົາຈະຄ່ອຍຊື້ເອົາ ປີໜຶ່ງເຂົາຊື້ເທື່ອໜຶ່ງພີ່ນ້ອງ ເພື່ອວ່າມາສະສົມໄວ້ ສະສົມໄວ້ນະ. ບັນຊວນບັກຫຼ້າ ສະບາຍດີ. ໂອ້ ຢູ່ເທິງເຮືອນ ຫຼັງບ້ານກໍເປັນພູເຂົາຫີນບູນນະ. ໂອ້ ເພິ່ນນີ້ຍັງຕຳເຂົ້າຢູ່ພີ່ນ້ອງເນາະ ເພິ່ນນີ້ຍັງຕຳເຂົ້າຢູ່ເດ້. ຢູ່ທາງບ້ານເຮົານີ້ບໍ່ມີແລ້ວ ຢູ່ທາງເຂດນີ້ຍັງຕຳເຂົ້າຢູ່ເນາະ. ບາງໝູ່ບ້ານທີ່ວ່າມີເຮືອນ ມີໄຟຟ້າທີ່ວ່າດີພີ່ນ້ອງເນາະ ແຕ່ວ່າເຂົາກໍຍັງຮຽນຕຳຢູ່ໃດ໋ ຜູ້ເປັນຜູ້ຍິງຫັ້ນນະ. ເວລາທີ່ເຂົາເຈົ້າສ້າງຄອບຄົວໄປ ແລ້ວເຂົາໄດ້ຜົວທີ່ວ່າທຸກຍາກ ຫຼືວ່າເຂົາໄດ້ຄອບຄົວທີ່ວ່າຍັງຊ່ອຍເຫຼືອກັນບໍ່ໄດ້ ບໍ່ມີໄຟຟ້າ ບໍ່ມີໂຮງສີເຂົ້ານີ້ ເຂົາກໍໃຊ້ອັນໂຕນີ້ແຫຼະພີ່ນ້ອງເອີຍ ໃນການຕຳເຂົ້າ ສີເຂົ້າເນາະ. ໂຕນີ້ຈະເປັນໜ້າທີ່ຂອງຜູ້ຍິງເລີຍໃນເຂດຊົນນະບົດນະ ໃນໜ້າທີ່ຂອງຜູ້ຍິງ. ແຕ່ວ່າບາງບ້ານ ບ່າວໂນດກໍເຫັນຜູ້ຊາຍຢູ່ທີ່ວ່າຍັງຊ່ອຍເມຍ ບາງບ້ານກໍບໍ່ຊ່ອຍ ໂຕນີ້ເນາະ. ອັນນີ້ເຄື່ອງສີເຂົ້າໂບລານ ເຄື່ອງສີເຂົ້າບູຮານເຮົາ ເອົາມາໃນຊ່ວງທ່ຽງ ກໍບໍ່ມີກິດຈະກຳຫຍັງແຫຼະພີ່ນ້ອງເອີຍ. ປົກກະຕິເຮົາກໍເຫັນເຂົາຕຳເຂົ້າແຫຼະຕອນເຊົ້າຕອນທ່ຽງເນາະ ຕຶ້ມໆໆ ຢູ່ນັ້ນແຫຼະເນາະ. ໂອ້ ຫວາຍດິນ ຫວາຍດິນນີ້ ນີ້ເພິ່ນຈະຮ້ອງວ່າຫວາຍດິນ ຢູ່ທາງເຂດບ້ານບ່າວໂນດນະ ຮ້ອງວ່າຫວາຍດິນ ເອົາໄວ້ມັດນັ້ນມັດນີ້ພີ່ນ້ອງເອີຍ ໝັ້ນຄົງຂະໜາດ. ເຫັນບໍ່ ຄືຮົ້ວຄືສວນເພິ່ນນີ້ ເຂົາບໍ່ໄດ້ຊື້ຕາໜ່າງເຫຼັກມາໃສ່ເດ້. ທາງນີ້ເຂົາເຈົ້າຍັງໃຊ້ໄມ້ພຸງໄມ້ພາງນີ້ແຫຼະເນາະ ເອົາມາເຮັດຮົ້ວນີ້. ອັນນີ້ຜັກ ເຂົາປູກຜັກໄປພ້ອມ ອາດຈະເປັນຜັກກາດ ມັນແກ່ແລ້ວເນາະ ຜັກກາດມັນແກ່ແລ້ວ. ຍ່າງເລາະໆ ເຂດຊົນນະບົດລາວເຮົາຈະເຮັດເປັນເຮືອນຍົກສູງ ມີໃຕ້ຖົນບ້ານສ່ວນຫຼາຍ ເພາະວ່າເຂດນີ້ນີ້ນ້ຳບໍ່ຖ້ວມ. ສ່ວນຫຼາຍເຂົາຈະເຮັດເຮືອນແບບຊີ້ພີ່ນ້ອງເນາະ ເປັນເຮືອນໃຕ້ຖົນ ເຮືອນຍົກສູງແບບຊີ້ເລີຍ. ເຮົາສັງເກດເຫັນໂລດ ແຕ່ລະຫຼັງຄາເຮືອນ ເວລາເຂົາເຮັດເຮືອນນະ ເຂົາຈະເຮັດເຮືອນແບບຄືໆກັນ ຄ້າຍໆກັນ ເຮືອນຄ້າຍໆກັນ. ເຮືອນຊານເຂົານີ້ຈະມີເຮືອນຄົວ ແລ້ວກໍມີເຮືອນຫຼັງໃຫຍ່. ເຮືອນຄົວນີ້ສ່ວນຫຼາຍເຂົາຈະເຮັດເປັນມຸງຜ້າກະແຕະ ເອີຍ ອ້ອມແອ້ມຜ້າກະແຕະ ມຸງສັງກະສີພີ່ນ້ອງເນາະ. ແຕ່ວ່າເຮືອນຫຼັງໃຫຍ່ນີ້ເຂົາຈະເຮັດເປັນອັນນັ້ນ ມຸງກະເບື້ອງນະ ແອ້ມໄມ້ຈົບເຈືອເດ້. ເຮືອນເຂົາເຈົ້າ ຖືວ່າເປັນເຮືອນທີ່ວ່າໝັ້ນຄົງ. ເບິ່ງເສົາເຮືອນເຂົານີ້ ເສົາບັກໃຫຍ່ບັກໃຫຍ່ເລີຍພີ່ນ້ອງເອີຍເນາະ. ໂອ້ ຂີ່ລົດ ໂອ້ ລົດແຕ່ງ ເຫັນບໍ່? ລົດໃນຊົນນະບົດນີ້ເຂົາເຈົ້າເອົາເຄື່ອງໄປຂາຍພ້ອມ ແລ້ວກໍແກ່ເຄື່ອງມາພ້ອມນະ ຊື້ແລ້ວໃຫ້ມັນຄຸ້ມຄ່າເລີຍ. ສະບາຍດີ. ອັນນີ້ທາງນີ້ເຂົາໃສ່ວິນເນີກັນກັບເວຟ 125. ໂຕນີ້ຈະເປັນລົດມາແຕ່ຫວຽດນາມເດ້ພີ່ນ້ອງເນາະ. ສ່ວນຫຼາຍເພິ່ນໃຊ້ລົດຫວຽດນາມກັນນີ້. ວິນເນີນີ້ໜ້າຈະແມ່ນຈັກ 150 ໂຕນີ້ຈະເປັນ 125 ຊີຊີ. ລາກແກ່ໃຊ້ໄດ້ເນາະ. ໄປຂາຍເຄື່ອງບໍ່? ຕັ້ງໄປຊື້ອັນນີ້ມາ. ໄປຊື້. ໂອ້ ໄປຊື້ຢູ່ເມືອງເຊໂປນພຸ້ນ. ໂອ້ ກໍ່ເຫຼັກເອົາມາແອ້ມຮົ້ວ ເຮັດກະສິກຳ ປູກຝັງຕ່າງໆ. ເອົ້າ ເພິ່ນເລີ່ມພັດທະນາແຫຼະ. ຮົ້ວມັນນີ້ບໍ່? ຮົ້ວສວນມັນ. ບໍ່ ແອ້ມບໍ່ໄດ້ ທາງນີ້ລ້ຽງງົວຫຼາຍເນາະ ລ້ຽງສັດຫຼາຍ ຕ້ອງໄດ້ໃຊ້ແຫຼະເດມື້ນີ້. ແຕ່ກ່ອນນີ້ຍັງບໍ່ມີເດ້ ປີກາຍນີ້ ປີນີ້ມານີ້ເພິ່ນພັດທະນາແລ້ວ ເພິ່ນເລີ່ມມາໃຊ້ອັນນີ້. ດຽວນີ້ຊື້ເທົ່າໃດແຫຼະອັນນີ້? ຢູ່ເມືອງຊື້ເທົ່າໃດແຫຼະ? ຈັກແສນ ກໍ່ໜຶ່ງ? ກໍ່ໜຶ່ງ 200,000 ປາຍ 290,000 290,000. ຍາວຈັກແມັດ? ໄດ້ບໍ່ 5 ໄດ້ບໍ່ 20 30? ໄດ້ ປະມານນີ້ເນາະ. ເອີ ເອົາໆ ອັນນີ້ຄືການພັດທະນາທາງທ້ອງຖິ່ນເຮົາພີ່ນ້ອງເອີຍເນາະ ເຮັດປ່ຽນແປງໄປເລື້ອຍ. ແຕ່ກ່ອນກໍບໍ່ມີແລ້ວ ດຽວນີ້ເພິ່ນກໍເລີ່ມແລ້ວ ເພາະວ່າຄວາຍງົວທາງນີ້ຫຼາຍ. ເອົາໆ ເອົາ ຍ່າງຈັກໜ້ອຍ. ເຮືອນເພິ່ນກະບໍ່ຫຼາຍຫຼັງປານໃດດອກພີ່ນ້ອງເນາະ ຢູ່ໃກ້ໆກັນ. ທາງເຂດນີ້ເພິ່ນໄດ້ສ້ວມເດີ ຫຼືວ່າໄດ້ຫ້ອງນ້ຳເປັນທີ່ຮຽບຮ້ອຍແລ້ວພີ່ນ້ອງເນາະ. ນີ້ ທາງຫຼັງນີ້ຈະເປັນສ້ວມນະ ຈະເປັນຫ້ອງນ້ຳ. ຄືເຫັນແຕ່ສະໄໝກ່ອນ ເຮືອນບ່າວໂນດກໍແນວນີ້ຄືກັນ ມີສ້ວມມີຫ້ອງນ້ຳ ແຕ່ວ່າສ້ວມນີ້ເຮົາຈະເຮັດແບບຊີ້ຄືກັນແຫຼະພີ່ນ້ອງເນາະ ເປັນໄມ້ແບບຊີ້. ແຕ່ກີ້ ໄມ້ແຕ່ກີ້ຫາບໍ່ຍາກ ຢູ່ທາງເຂດເມືອງເຮົາ ຫາບໍ່ຍາກພີ່ນ້ອງ. ເຜີໆໄມ້ບໍ່ໄດ້ຊື້ເລີຍນະ ຕອນແຕ່ກີ້ປະມານ 20 ປີກ່ອນ. ນີ້ຄືສ້ວມ ຫຼືວ່າຫ້ອງວິດຫ້ອງຖ່າຍເພິ່ນພີ່ນ້ອງເນາະ. ບັດນີ້ກໍບໍ່ໄດ້ແລ່ນເຂົ້າປ່າແລ້ວນີ້. ແຕ່ກ່ອນນີ້ ໂອ້ ໄດ້ຖືສຽມຖືຈົກແລ້ວແລ່ນເຂົ້າປ່າແລ້ວ ມາໃນປັດຈຸບັນນີ້ກໍຖືວ່າ ເອົ້າ ບໍ່ໄດ້ແລ່ນເຂົ້າປ່າ ມີແຕ່ແລ່ນເຂົ້າຫ້ອງນ້ຳນີ້ຢ່າງດຽວເລີຍບັດນີ້. ສຸຂະອະນາໄມກໍຊິດີຂຶ້ນກວ່າເກົ່າພີ່ນ້ອງເນາະ. ບາງຄົນຖາມຫາເດ້ ໃນເຂດຊົນນະບົດເຂົາເຈົ້າມີສ້ວມມີວິດຖ່າຍບໍ່? ມີແລ້ວເດີພີ່ນ້ອງເນາະ ມີແລ້ວ ມີໃນປີນີ້ແຫຼະພີ່ນ້ອງ ຫາກໍມີເນາະ ຫາກໍມີໃນປີນີ້ ໂຄງການເຂົ້າມາຊ່ວຍເຫຼືອ. ແຕ່ວ່າຍັງອີກບາງບ້ານເທົ່ານັ້ນທີ່ວ່າຍັງບໍ່ທັນມີພີ່ນ້ອງ ບາງບ້ານທີ່ວ່າເຂົ້າໄປຍາກອີ່ຫຼີອະຫຼໍນີ້ຍັງບໍ່ທັນມີເລີຍນະ ຍັງບໍ່ທັນມີ. ເອົາ ຄືເຫັນພີ່ນ້ອງເອີຍ ບັນຍາກາດວ່າຄັກໆເລີຍນະ ບັນຍາກາດນີ້ ໂອ້ ທ່າມກາງຂຸນເຂົາແບບຊີ້ເນາະ ຂຸນເຂົາຫີນປູນພີ່ນ້ອງ ຂຸນເຂົາຫີນປູນ. ຢູ່ທາງນີ້ເຂົາເຈົ້າກໍໃຊ້ຊີວິດແບບທຳມະດາ ທຳມະດາພີ່ນ້ອງ ເພິ່ງພາທຳມະຊາດນະ ຈະສ່ວນຫຼາຍ. ແຕ່ວ່າການເຮັດໄຮ່ເຮັດສວນຂອງເຂົາກໍຄ່ອຍໆເຮັດໄປເລື້ອຍໆນະ ເພາະວ່າແຕ່ລະຄອບຄົວນີ້ໄປສ້າງຄອບຄົວມາໃໝ່ກໍຕ້ອງການສະຖານທີ່ ເພາະວ່າຈະໄປເຮັດໄຮ່ເຮັດສວນ ຄືມື້ກີ້ນີ້ນ້ອງໆເພິ່ນກໍຊິເຮັດສວນມັນນະ ກໍຕ້ອງໄດ້ໄປຊື້ນ້ຳໝາກຈັບມາແອ້ມໄວ້ ອ້ອມໄວ້ພີ່ນ້ອງເອີຍ ແອ້ມເທື່ອດຽວແລ້ວແລ້ວເລີຍ ບັດນີ້ເຂົາກໍບໍ່ໄດ້ຊື້ອີກນະ. ແຕ່ກ່ອນນີ້ເອົາໄມ້ໄປແອ້ມ ແອ້ມ ແອ້ມ ມັນແລ້ວມັນໝຸ່ນມັນເພກໍໄດ້ແປງໃໝ່ຄືເກົ່າເນາະ. ເບິ່ງເຮືອນຊານເພິ່ນ ໂອ້ ບັກຄັກເລີຍ ເປັນເຮືອນໄມ້ ເຮືອນຊົງໄມ້ ເຮືອນແບບດັ້ງເດີມຂອງຄົນຊົນເຜົ່າບຣູເຮົາ ຕ່າງແຕ່ວ່າເພິ່ນນີ້ຍັງເຮັດແບບເກົ່າຢູ່ພີ່ນ້ອງເນາະ. ແຕ່ວ່າມາໃນປັດຈຸບັນກໍຍັງມີຫຼາຍ ເຮືອນແບບຊີ້ກໍຍັງມີຫຼາຍນະ. ອີກ 20 ປີ 30 ປີຂ້າງໜ້າໄປ ອາດຈະບໍ່ມີອີກແລ້ວພີ່ນ້ອງເນາະ ເຮືອນໄມ້. ໃຜໄດ້ເຮືອນໄມ້ແບບຊີ້ກໍຖືວ່າໂອເຄແລ້ວພີ່ນ້ອງ ຢູ່ທາງເຂດຊົນນະບົດເນາະ. ຄົນໃນເຂດນີ້ສ່ວນຫຼາຍເຂົາກໍບໍ່ໄດ້ຄ່ອຍຊິງດີຊິງເດັ່ນກັນພີ່ນ້ອງເນາະ ບໍ່ໄດ້ຄ່ອຍເອົາລັດເອົາປຽບກັນໃດ. ມີແຕ່ການເຮັດວຽກຂອງເຂົາຄືການຊ່ວຍເຫຼືອກັນທັງນັ້ນເລີຍນະ ແຮງແລກແຮງສ່ວນຫຼາຍ. ບ້ານໜຶ່ງນີ້ແຮງເຂົານີ້ຈະຊ່ວຍກັນໄປເລື້ອຍໆ ເວລາເຂົາໄປຖາງໄຮ່ ຖາງປ່າຕ່າງໆນີ້ ຊາວບ້ານເຂົາເຈົ້າຈະໄປຊ່ວຍກັນພີ່ນ້ອງ ແຮງແລກແຮງໄປເນາະ. ປະມານເດືອນ 4 ເຂົາເລີ່ມຖາງໄຮ່ ເດືອນ 3 ເດືອນ 4 ເລີ່ມຖາງໄຮ່ໄປເລື້ອຍໆ ຈົນແລ້ວໝົດພຸ້ນແຫຼະພີ່ນ້ອງ ຈົນແລ້ວໝົດທຸກຄົນພຸ້ນແຫຼະເນາະ. ແລ້ວ ແລ້ວກໍບັດນີ້ເລີ່ມສັກໄຮ່ ສັກໄຮ່ກໍຄືການປູກເຂົ້າຕ່າງໆ ເຂົາກໍຊ່ວຍກັນຄືເກົ່າພີ່ນ້ອງເອີຍ. ເອົາເນາະ ອັນນີ້ກໍຄືວິຖີຊີວິດຊາວບ້ານເຂົາເຈົ້າ ກໍຄືການແລກແຮງ ແຮງແລກແຮງເນາະ. ຄັນວ່າທາງບ້ານເຮົາກໍຄືຊິໄດ້ຈ້າງເງິນຈ້າງຄຳກັນນະ ມື້ລະ 150,000 ດຽວນີ້ມື້ລະ 150,000 ດຳນາກໍຍັງບໍ່ມີໃຜຢາກເຮັດແລ້ວພີ່ນ້ອງ ຕ້ອງປະມານ 200,000 ຂຶ້ນໄປນະ ຈຶ່ງຢາກເຮັດເດ້. ອັນນີ້ແຕກຕ່າງກັນໄດ້ກັບໃນເຂດຊົນນະບົດເຮົາ ເຂດຊົນນະບົດເຮົາແຮງແລກແຮງກໍຟຣີກັນເນາະ ເຮັດວຽກໃຫ້ກັນຟຣີໆ ແລ້ວກໍໄປຊ່ອຍກັນ ຕ່າງຄົນກໍຕ່າງຊ່ອຍເຫຼືອກັນພີ່ນ້ອງເອີຍເນາະ. ເອົາ ນີ້ຄືໝູ່ບ້ານແຫ່ງຂຸນເຂົານະ ບ້ານນ້ຳ ເອີຍ ບໍ່ແມ່ນບ້ານນ້ຳທົນພີ່ນ້ອງ ບ້ານທ່າແດງເນາະ ເປັນໝູ່ບ້ານແຫ່ງຂຸນເຂົາ 360 ອົງສາ ຄືພູເຂົາທັງນັ້ນເລີຍນະ ໝູ່ບ້ານເພິ່ນ. ສຳບາຍດີ ສຳບາຍດີ. ເຢິງບໍ່? ໄກບໍ່? ໄກ ໄກເຫາະ? ເຊບັງຫຽງ ເຊບັງຫຽງ. ໄດ້ຫຍັງມາກິນແດ່? ບໍ່ມີຫຍັງ ນ້ຳຂຸ່ນນະ ຄ່ຳບໍ່ໄດ້. ບໍ່ໄດ້ຊ້ຳ ເພິ່ນມາໄກນະ ແຕ່ເຊົ້າ ໄປແຕ່ເຊົ້າພຸ້ນບໍ່? ໄປຫາຢູ່ຫາກິນພີ່ນ້ອງເອີຍ ໄດ້ຂອງກິນບໍ່ຫຼາຍເພິ່ນວ່າເດ້. ບ້ານທ່າແດງນີ້ເປັນໝູ່ບ້ານທີ່ວ່າໃຫຍ່ເນາະ ປະມານສາມຄຸ້ມພີ່ນ້ອງ ຄຸ້ມທີ່ວ່າໂນ່ນນີ້ຄືຄຸ້ມສຸດທ້າຍທີ່ວ່າມາຖ່າຍທຳໃຫ້ເບິ່ງ. ເປັນໝູ່ບ້ານດັ້ງເດີມຂອງຄົນຊົນເຜົ່າບຣູ ຊົນເຜົ່າຕຣີ. ທາງເຂດນີ້ເພິ່ນຈະລົມກັນສື່ສານກັນຕ່າງໆ ກໍຄືໃຊ້ພາສາຊົນເຜົ່າ ສ່ວນພາສາລາວນີ້ເປັນພາສາທີສອງ ພາສາຫວຽດນີ້ເປັນພາສາທີສາມ ພີ່ນ້ອງເອີຍເນາະ. ຄົນໃນເຂດນີ້ໃກ້ກັບປະເທດຫວຽດນາມ ກໍເລີຍວ່າເຮັດໃຫ້ເຂົາເວົ້າພາສາຫວຽດນາມໄດ້ເນາະ ແລ້ວກໍເວົ້າພາສາລາວໄດ້. ພາສາໄທເຂົາກໍຟັງໄດ້ພີ່ນ້ອງ ເຂົ້າໃຈຄືກັນ ແຕ່ວ່າເຂົ້າໃຈນ້ອຍໆ ນ້ອຍໆເນາະ ເຂົ້າໃຈໄດ້ນ້ອຍໆ. ອີກອະນາຄົດພຸ້ນແຫຼະ ເຂົາຈຶ່ງຊິເຂົ້າໃຈໄດ້ຫຼາຍ ເພາະວ່າທາງເຂດບ້ານເຂົານີ້ຍັງຂາດອິນເຕີເນັດ ໂລກອິນເຕີເນັດເນາະ ເພາະວ່າຄົນລຸ້ນເກົ່ານີ້ຈະບໍ່ຮູ້ເລີຍໂລກອິນເຕີເນັດ. ແຕ່ບ້ານນີ້ດີຢ່າງດຽວກໍຄືບ້ານນີ້ເປັນໝູ່ບ້ານທີ່ວ່າເຂົາເຈົ້າລ້ຽງງົວ ເຮັດການກະສິກຳຕ່າງໆ ບໍ່ວ່າຈະເປັນປູກມັນ ປູກພືດຕ່າງໆ. ບ້ານນີ້ຈະມີເນື້ອທີ່ຫຼາຍກວ່າໝູ່ເນາະ ຕາມຫົວພູ ຂ້າງຫຼັງເບິ່ງນີ້ ຕາມຕີນພູໄປນີ້ພີ່ນ້ອງ ແມ່ນທັງໝົດເລີຍແຫຼະ ຄືການປູກຝັງຂອງເພິ່ນ ຈະມີນາ ມີໄຮ່ ແລ້ວກະມີສວນມັນເນາະ ແລ້ວກະມີການລ້ຽງງົວ ລ້ຽງຄວາຍ ລ້ຽງແບ້ພີ່ນ້ອງເນາະ ແລ້ວກະເປັດ ໄກ່ ໝູ ຕ່າງໆນະ. ແລະການຄ້າຂາຍຂອງເຂົານີ້ ເຂົາຈະບໍ່ໄດ້ໄປຂາຍໃນຕາມທ້ອງຕະຫຼາດ ຈະມີພໍ່ຄ້າຄົນກາງ ມາຊື້ເອົາຢູ່ເຮືອນຢູ່ຊານເລີຍພີ່ນ້ອງ ຄືພໍ່ຄ້າຊາວຫວຽດນາມນັ້ນເອງເນາະ ທີ່ເຂົ້າມາຊື້ຢູ່ໃນບ້ານນີ້. ດຽວນີ້ກໍ ໂອ້ ລາຄາງົວລາຄາຄວາຍກໍຖືວ່າສູງເຕີບພີ່ນ້ອງເອີຍເນາະ. ມາໃນປັດຈຸບັນນີ້ກໍຊາວບ້ານເຂົາກໍພໍມີພໍຢູ່ພໍກິນ ເຂົາເກັບເງິນເປັນປີພີ່ນ້ອງ ປີໜຶ່ງເຂົາໄດ້ປະມານ 300 ຫາ 400 ລ້ານ ບາງຄອບຄົວ ບາງຄອບຄົວບໍ່ມີເນື້ອທີ່ກໍໄດ້ຢູ່ປະມານ 70 ຫາ 80 ລ້ານ ຫຼື 30 ລ້ານລົງມາພີ່ນ້ອງ ເປັນເງິນກີບເດີໂຕນີ້ເນາະ. ເອົາ ອີພີນີ້ກໍຊິມີປະມານນີ້ພີ່ນ້ອງ ເຫັນບໍ່ ບ່າວໂນດໄດ້ພາພໍ່ແມ່ພີ່ນ້ອງມາຫຼິ້ນມາທ່ຽວບ້ານທ່າແດງພີ່ນ້ອງເນາະ. ກໍຕ້ອງຂໍຂອບອົກຂອບໃຈໝົດສູ່ຜູ້ສູ່ຄົນທີ່ເຂົ້າມາຕິດຕາມຮັບຊົມພີ່ນ້ອງ. ເອົາ ບັດນີ້ກໍຕ້ອງໄດ້ເດີນທາງກັບແລ້ວພີ່ນ້ອງ ຂໍຂອບອົກຂອບໃຈຫຼາຍໆ ບາຍບາຍພີ່ນ້ອງ ເຈີກັນອີພີໜ້າ.